ໃສ, ບາງໆດັ່ງຂົນປີກ, ງາມດັ່ງຮູບແຕ້ມ. ນີ້ແມ່ນຮູບແຕ້ມນ້ຳຕານ, ມີປະຫວັດສາດຍາວນານ 3000 ປີ, ມີພຽງໜຶ່ງດຽວຄືໃນປະເທດຈີນ. ສິລະປະພື້ນເມືອງດັ້ງເດີມທີ່ຫວານພ້ອມທັງໂຣແມນຕິກອີກ. ໃນຕອນຍັງນ້ອຍ, ຂ້ອຍມັກກິນເຂົ້າໜົມເຂົ້າໂຄບທີ່ໂຮຍດ້ວຍນ້ຳເຊື່ອມທີ່ແມ່ເຮັດທີ່ສຸດ. ມັນມີນ້ຳເຊື່ອມຢູ່ເທິງແຜ່ນເຂົ້າໜົມ, ລົດຊາດຫວານທີ່ຂ້ອຍຈະບໍ່ມີວັນລືມ. ຖ້າໃຫ້ຂ້ອຍໄດ້ຮຽນຮູ້ວິທີແຕ້ມຮູບນ້ຳຕານຂອງຈີນເປັນແລ້ວ, ກໍຈະສາມາດແຕ້ມຮູບທີ່ງົດງາມເທິງແຜ່ນເຂົ້າໜົມ ມອບໃຫ້ແມ່ໄດ້. ສະບາຍດີ, ຂ້ອຍຊື່ສຸພາລັກ ມາຈາກປະເທດລາວ. ມື້ນີ້ຂ້ອຍຢາກມາຮຽນວິທີເຮັດຂະໜົມນ້ຳຕານ. ນີ້ແມ່ນອາຈານຂອງຂ້ອຍ. ກ້ອນນ້ຳຕານທີ່ແຂງໆຈະລະລາຍເມື່ອໄດ້ຢູ່ໃນມືຂອງລາວ. ນ້ຳເຊື່ອມທີ່ລະລາຍໄດ້ຖືກມອບຊີວິດໃຫ້ໂດຍລາວ. 师傅。 糖画俗称为民间艺术之花，以芍为笔，以糖为墨，金黄透亮，线条流畅，考验的是我们每一个手艺人印碗走勺的力道。 师傅，我们今天要先学什么呢？ 了解一下糖好吗？ 哦，是啊。 ນ້ຳຕານທີ່ອາຈານໃຊ້ໃນການແຕ້ມຮູບ ລ້ວນແຕ່ແມ່ນນ້ຳຕານມໍໂຕສທີ່ລາວໝັກ, ຕົ້ມ ແລະ ຂ້ຽວດ້ວຍຕົນເອງ. ຈາກເມັດເຂົ້າສາລີກາຍເປັນຮູບແຕ້ມນ້ຳຕານທີ່ງົດງາມ. ນີ້ແມ່ນຄັ້ງໜຶ່ງໃນການວິວັດສິລະປະຂອງຊີວິດ. ມັນແມ່ນເວດມົນຂອງປະເທດຈີນ. 这就是我们老祖宗的这种智慧，将麦芽制作成了麦芽糖，再在我们手艺人的手上，将麦芽糖升华成了具有审美艺术的手工技艺。 ໃນປະເທດຈີນ, ປີ 2024 ຖືກເອີ້ນວ່າເປັນປີມັງກອນ. ຂ້ອຍກໍຢາກເຮັດມັງກອນໃຫ້ໂຕເອງໂຕໜຶ່ງ, ໃຫ້ມີໂຊກມີໄຊໃນປີມັງກອນ. ສິ່ງທີ່ຍາກທີ່ສຸດຂອງການແຕ້ມຮູບນ້ຳຕານ ແມ່ນມັນທັງບາງທັງໃສ. ນ້ຳຕານມໍໂຕສທີ່ທັງບາງທັງກອບ, ຖ້າບໍ່ລະວັງກໍຈະແຕກ. ການຈະຮຽນແຕ້ມຮູບນ້ຳຕານໃຫ້ດີ, ມີພຽງຕ້ອງໝັ່ນຝຶກແອບ.